ເຈົ້າຊິໂກງຂ້ອຍບໍ່ນີ້? ແລ້ວແຕ່ຊິຄິດ. ຫ້ວຍ ເຈ້ຕູ້ ເຈົ້າຄືມາເວົ້ານຳໝາແນວນີ້? ຕົບປາກມຶງຫັ້ນ. ມຶງເວົ້າດີໆເດີ ຈັກໜ້ອຍກູຊິຟ້ອງພໍ່ມຶງຫັ້ນ. ໂອ້ ຊິມາຟ້ອງພວກຂ້ອຍ ພວກຂ້ອຍຕິຊິຟ້ອງເຈົ້າ ເຈົ້າມາໂກງພວກຂ້ອຍ. ຄັນມີຫຼັກຖານກໍໄປຟ້ອງເອົາ ບໍ່ເຄີຍຢ້ານນີ້ແຫຼະ ເລື່ອງຂຶ້ນໂຮງຂຶ້ນສານຫັ້ນ. ເຈ້ຕູ້ ຄັນຈະໂກງຂ້ອຍ ພວກຂ້ອຍເບິດໂຕອີ່ຫຼີເດ້ຫັ້ນ. ອັນນັ້ນມັນເປັນບັນຫາຂອງຊຸມໂຕ ບໍ່ແມ່ນບັນຫາຂອງເຮົາ. ພວກໂຕຫາໂງ່ເອງ. ເຈ້ຕູ້ລາວຊິພາເຮັດດອກ. ຄິດຈັ່ງໃດຊິໄປລົງທຶນກັບເຈ້ຕູ້? ບໍ່ຮູ້ບໍ່ ເຈ້ຕູ້ນີ້ນັກຕົ້ມຕຸນໃດ໋. ເຂົາຮູ້ກັນໝົດບ້ານໝົດເມືອງ ພວກເຈົ້າບໍ່ຮູ້ ພວກເຈົ້າໄປຢູ່ໃສມາດຽວນີ້? ຕົບປາກເຈົ້າໃຫ້ຈ່ອຍ ເຈົ້າຊິມາຫາຄວາມບໍ່ຈິງໃສ່ຄົນອື່ນ ຈົນເຂົາຊິຟ້ອງເຈົ້າຫັ້ນ. ເອີນະ ເຫັນພວກຂ້ອຍຊິໄດ້ດີແລ້ວ ອິດສາເວົ້າໄປທົ່ວທີບ ຈົນເຂົາຊິໄໝຫົວ. ໂອ້ ມາຄົບໜ້າຄົບຕາເນາະມື້ນີ້. ອ້າຍຈ່ອຍ ຂ້ອຍມີເລື່ອງຊິເວົ້ານຳ. ເລື່ອງອີ່ສັງ? ກະເລື່ອງສວນເລື່ອງກາເຟຫັ້ນຕິ ປີນີ້ໄດ້ຈັກໂຕນ ຄືບໍ່ປັນໃຫ້ພວກຂ້ອຍ? ແມ່ນ ບໍ່ວ່າຕິຊິຮຸບເອົາຜູ້ດຽວ ບໍ່ປັນໃຫ້ນ້ອງໃຫ້ນຸ່ງ. ກໍວ່າຊິປັນໃຫ້ໝົດສອງຢູ່ຫັ້ນແຫຼ້ວ ແຕ່ວ່າປີນີ້ມັນໄດ້ບໍ່ຫຼາຍໃດ໋. ບໍ່ຫຼາຍຈັ່ງໃດ ຂອງຜູ້ອື່ນເຂົາກໍຍັງຫຼາຍ. ແມ່ນ ໄອ້ຕິມລາວໄດ້ເປັນເທົ່າໃດໂຕນ? ເອີ ຂອງເຂົາມັນໄດ້ຫຼາຍຢູ່ ແຕ່ຂອງເຮົາມັນໄດ້ບໍ່ຫຼາຍ. ບັດນີ້ອ້າຍກໍບໍ່ທັນໄດ້ໄລ່ໂຕປຸ໋ຍ ໂຕຄ່າແຮງງອກແຮງງານ ຍັງບໍ່ທັນໄດ້ຫັກຊຸມນັ້ນອອກ ກໍເລີຍວ່າບໍ່ທັນໄດ້ປັນໃຫ້ພວກເຈົ້າ. ຫ້ວຍ ຊິມາຫັກອີ່ສັງ? ເລື່ອງປຸ໋ຍ ເລື່ອງຄ່າແຮງງານ ມັນໜ້າທີ່ຂອງເຈົ້າ. ເອົ້າ ກະຕົ້ນທຶນຂອງອ້າຍເດ ຊິບໍ່ໃຫ້ອ້າຍຫັກຊິເຮັດຈັ່ງໃດ? ອ້າຍນີ້ບໍ່ວ່າຫຍັງດອກ ແຕ່ພີ່ເອື້ອຍເຈົ້າຕິ ລາວຊິຈົ່ມຕິ ຄັນເວົ້າແນວນີ້. ໂອ້ ເຈົ້າກໍຊິຢ້ານເມຍປານນັ້ນພຸ້ນບໍ ອ້າຍຈ່ອຍ? ຄັນຢ້ານປານນັ້ນກໍໄປຕາຍຊະ. ແມ່ນ ຊົ່ວຕາຍແທ້ໆ ເປັນຜູ້ຊາຍຫຼ້າໆ ຊິມາຢ້ານເມຍ. ອັນພວກເຈົ້າກໍເວົ້າມ່ວນໆແດ່ ເປັນຫຍັງກັບອ້າຍຫັ້ນຫະ? ເວົ້າອີ່ສັງມາກໍມີແຕ່ກະແທກແດກດັນ ມັນເປັນຈັ່ງໃດວະດຽວນີ້? ກະແທກແດກດັນນະມັນເປັນຫຍັງ? ຂອງເຈົ້າຊົ່ວ. ອ້າຍຈ່ອຍ ເຈົ້າຊິປັນຈັ່ງໃດກໍປັນ ໃຫ້ຂ້ອຍໄດ້ຫຼາຍກວ່າເຈົ້າ ຂອງຂ້ອຍເປັນນ້ອງ. ແມ່ນ ເປັນອ້າຍຕ້ອງເສຍສະຫຼະໃຫ້ນ້ອງ. ຈັກຊິໃຫ້ເສຍສະຫຼະສ່ຳໃດແຫຼະ? ສ່ຳເຮົານີ້ຍັງບໍ່ທັນເສຍສະຫຼະບໍ? ເຮົາລ້ຽງພວກໂຕນີ້ລ້ຽງມາແຕ່ນ້ອຍໆພຸ້ນ ອີ່ພໍ່ອີ່ແມ່ເສຍແຕ່ນ້ອຍ ເຮັດຮົ້ວເຮັດສວນ ພວກໂຕກໍບໍ່ເຮັດນຳ ມີແຕ່ເຮົາກັບພີ່ເອື້ອຍພວກໂຕນີ້ເຮັດ. ຊິເຮັດຈັ່ງໃດນີ້? ເອົາສ່ຳໃດອີກສ່ຳນີ້? ກໍຍັງວ່າຂ້ອຍເປັນນ້ອງ ເຈົ້າເປັນອ້າຍກໍຕ້ອງເສຍສະຫຼະ. ແມ່ນ ຢ່າສູ່ຢ້ານໄດ໋ອັນເມຍຫັ້ນ. ໂອ້ຍ ກູໂລດເມື່ອຍນຳພວກມຶງ. ສະບາຍດີເຈ້ຕູ້. ເອີ ສະບາຍດີ. ໄປຈັ່ງໃດມາຈັ່ງໃດ? ຄືເກົ່າເຈ້. ແມ່ນຫຍັງລະຄືເກົ່າ? ຢືມເງິນ. ອ້າວ ຄືວ່າໄດ້ເງິນກາເຟນຳອ້າຍເຈົ້າລະ ຄືມາຊິມາຢືມອີກ? ໂອ້ຍ ຈັກເພິ່ນຄາໄລ່ອີ່ສັງແຫຼະ ບັດໄດ້ແລ້ວກໍຈັ່ງຊິມາແທນເຈ້. ເອີ ບໍ່ຍາກດອກ ແຕ່ວ່າພວກເຈົ້າເຮັດຮົ້ວເຮັດສວນ ມັນກໍພໍສ່ຳນັ້ນແລ້ວ ກິນອຶດໆຢາກໆ ຂາດໆສົນໆ ສ່ຳນັ້ນແຫຼະ. ໂອ້ຍ ຂ້ອຍກໍຢາກລວຍຄືເຈົ້າຢູ່ເຈ້ ຫາກຈັກຊິເຮັດແນວໃດ. ແມ່ນເຈ້ເອີຍ. ພວກເຈົ້າກໍເຊົາຕິ ເຮັດຮົ້ວເຮັດສວນຫັ້ນ ມາເຮັດທຸລະກິດຄືຂ້ອຍນີ້. ໂອ້ຍ ຈັກຊິເອົາທຶນເອົາຮອນມາແຕ່ໃສເຈ້ເອີຍ. ກະຂາຍຕິ ສວນກາເຟພວກເຈົ້າຫັ້ນ ເຮັດໄປກະທຸກ ຈັກຊິເຮັດໄປເຮັດອີ່ສັງ ຂາຍແລ້ວກໍເອົາເງິນມາລົງທຶນກັບຂ້ອຍນີ້ ຄັນພວກເຈົ້າຢາກລວຍຫັ້ນ. ໄດ້ສ່ຳບໍ່ເຈ້? ກະໄດ້ຫັ້ນແຫຼະເນາະ. ເອົາ ກິນກາເຟກ່ອນ. ເປັນຈັ່ງໃດກາເຟເຈົ້າປີນີ້ ໄດ້ຫຼາຍປານໃດ? ເອີ ກໍໄດ້ຢູ່ ໄດ້ປະມານ 10 ກວ່າໂຕນນີ້ແຫຼະ. ຂອງເຮົາກໍສູສີກັບຂອງໂຕຫັ້ນແຫຼະ ແຕ່ຂອງໝໍຈ່ອຍຕິ ຂີ້ຮ້າຍແຮງແທ້ໆ. ແມ່ນຕິ ຂອງອ້າຍຈ່ອຍເປັນຮ້າຍແຮງອີ່ຫຼີປີນີ້. ໂອ້ຍ ອີ່ສັງກັນ. ໂອ້ ສະບາຍດີ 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 ສະບາຍດີ. ເປັນຈັ່ງໃດ? ໂອ້ຍ ກິນແດ່ຕິກາເຟຫັ້ນ. ມາ ມາ ມາ. ໂອ້ ເວົ້າເລື່ອງກາເຟນີ້ກໍເຈັບປະສາດຢູ່ ຂ້ອຍກໍໄດ້. ມັນເປັນຈັ່ງໃດເດ້ ກາເຟເຮົາປີນີ້ ຂີ້ຮ້າຍ ຂີ້ຮ້າຍ ໝາກກະລີບ ຜົນລະປູກກະບໍ່ຫຼາຍ ຊ້ຳບໍ່ໜຳຕາຍເປັນເທົ່າໃດຕົ້ນ ຈັກຊິເຮັດຈັ່ງໃດດຽວນີ້. ບັດສວນພວກໂຕຄືມາພິລຶກພິລຶມແທ້ວະ ງາມເປັນງາມ. ກໍບໍ່ປະໝາດ ປີນີ້ກໍໄດ້ຫຼາຍເຕີບຢູ່. ເຮົາກໍຄືກັນ ເຮົາກໍໄດ້ 10 ກວ່າໂຕນ. ຫັ້ນຕິ ເຮົາລົດສະອອນພວກໂຕ ເຮືອນກໍໄດ້ເຮັດໃໝ່ຫຼັງບັກໃຫຍ່ຄືໝໍນີ້. ໝໍນີ້ກໍໄດ້ລົດຮອດສອງຄັນ ລົດຕອກໆຄັນໜຶ່ງ ລົດຣີໂວຄັນໜຶ່ງປີນີ້. ເຮົານີ້ຕິ ຫຼຸບຊ້ຳ. ເຮົາຖາມແທ້ ພວກໂຕເຮັດຈັ່ງໃດຫວາ? ພວກໂຕໃສ່ປຸ໋ຍອີ່ສັງ? ກາເຟຂອງພວກໂຕມັນຄືມາງາມ ຄືມາດົກກັນແທ້ໆ? ບອກແດ່ຕິຫວາເວີຍ ຊິເອົາໄປເຮັດນຳນີ້ນະ. ເຮົາກໍເຮັດຄືກັນກັບເຈົ້າຫັ້ນລະ ແຕ່ເຮົາຫັ້ນໃສ່ປຸ໋ຍໂຕກະເດືອນ. ເຮົາກໍໃສ່ປຸ໋ຍໂຕກະເດືອນຄືກັນ. ໂອ້ຍ ປຸ໋ຍໂຕກະເດືອນນີ້ ບໍ່ເຄີຍໄດ້ຍິນຈັກເທື່ອ ບໍ່ເຄີຍໃຊ້ຈັກເທື່ອໃດ. ມັນເປັນແບບໃດປຸ໋ຍໂຕກະເດືອນນະ? ຫັ້ນເດ້ ປຸ໋ຍໂຕກະເດືອນ ບໍ່ເຄີຍເຫັນຊັ້ນບໍ? ເປັນປຸ໋ຍອິນຊີລ້ວນໆ ເຮັດຈາກມູນສັດເດ້ນີ້. ປຸ໋ຍໂຕນີ້ມັນມີສັບພະຄຸນຊ່ວຍບຳລຸງດິນ ບຳລຸງຮາກ ບຳລຸງໃບ ບຳລຸງລຳຕົ້ນ ເຮັດໃຫ້ສວນເຮົາງາມ ໄດ້ຮັບຜົນຜະລິດດີ. ນອກນັ້ນຍັງຊ່ວຍຟື້ນຟູດິນໄດ໋ ພວກດິນເສຍນີ້ຍັງກັບມາດີຄືນໄດ໋. ໂຕລອງເອົາໄປໃຊ້ເບິ່ງເດີສ່ຽວເດີ. ເຈົ້າໃຊ້ໄປ 5-6 ເດືອນນີ້ ພວກທີ່ດິນເສຍນີ້ ຂີ້ກະເດືອນກັບມາຢູ່ຄືນໄດ໋. ແຕ່ວ່າອັນປຸ໋ຍໂຕກະເດືອນນີ້ ມັນມີຂາຍຢູ່ໃສດຽວນີ້? ເຮົາກໍຢາກຊື້ມາໃຊ້ຄືກັນເດ້ນີ້. ໂອ້ຍ ຊິອຶດຕາຍຫຍັງສ່ຽວ ປຸ໋ຍໂຕກະເດືອນ ຢູ່ປາກຊ່ອງເຮົາກໍມີຂາຍນະ. ໂອ້ ດີແລ້ວແນວນີ້. ເອົ້າ ເຮົາຊິຊື້ປຸ໋ຍໂຕກະເດືອນມາໃຊ້ຄືພວກໂຕແຫຼະບັດນີ້. ແມ່ເຈົ້າໄປໃສ? ແມ່ກໍໄປວຽກຂອງແມ່ຫັ້ນແຫຼະ. ວຽກອີ່ສັງຂອງແມ່? ອ້າວ ພໍ່ບໍ່ຮູ້ຊັ້ນບໍ ວຽກແມ່ແມ່ນອີ່ສັງ? ວຽກອີ່ສັງວຽກແມ່? ພໍ່ຄືບໍ່ເຫັນແມ່ມີວຽກອີ່ສັງ? ກໍວຽກເລາະເວົ້າພື້ນໄທບ້ານຫັ້ນຕິ. ຮູ້ແລ້ວບັດນີ້ ວຽກແມ່ມຶງກໍມີແຕ່ຈັ່ງຊັ້ນຫັ້ນແຫຼະ. ຜູ້ໃດມາອັນ? ຫຼືວ່າຜູ້ໃດ? ຈະໄດ້ ອ້າຍຈ່ອຍ ບັດໃດເຈົ້າຊິປັ່ນມູນ? ອີ່ພໍ່ອີ່ແມ່ລາວກໍເສຍດົນແລ້ວ. ແມ່ນ ເຈົ້າຊິແພງໄວ້ຜູ້ດຽວເຈົ້າຊະບໍ? ກໍບໍ່ວ່າຊິແພງໄວ້ຜູ້ດຽວດອກ ເຮົາກໍເຮັດເຮົາກໍສ້າງຢູ່ຫັ້ນເດ້ແຕ່ລະປີ ຜົນຜະລິດລາຍໄດ້ກໍປັນໃຫ້ຊຸມໂຕແຕ່ລະປີຫັ້ນເດ້. ເຮົາບໍ່ໄດ້ແມ່ນຊິກັກໄວ້ຜູ້ດຽວ ແຕ່ວ່າຄັນວ່າຢາກປັນກໍປັນ ເຮົາຊິວ່າຫຍັງ? ດິນທັງໝົດຫັ້ນມີ 5 ເຮັກຕາ ຂ້ອຍຊິເອົາ 2 ເຮັກຕາເດີ. ຂ້ອຍກໍຊິເອົາ 2 ເຮັກຕາ. ເອີ ໃຫ້ເຮັກຕາໜຶ່ງອ້າຍກໍເອົາ. ເອົາ ແຕ່ວ່າພວກເຈົ້າເອົາໄປແລ້ວ ພວກເຈົ້າຊິເຮັດຊິສ້າງຢູ່ບໍ່? ທຸກມື້ນີ້ຂ້ອຍເຫັນພວກເຈົ້າຢູ່ຊື່ໆ ຂີ້ຄ້ານຖ້າກິນແຕ່ນຳຂ້ອຍ. ຄັນເອົາໄປແລ້ວຊິເຮັດຢູ່ບໍ່ລະ? ມັນເລື່ອງຂອງຂ້ອຍນະອ້າຍຈ່ອຍ. ຂ້ອຍເອົາໄປຂ້ອຍຢາກເຮັດກໍເຮັດ ຂ້ອຍບໍ່ຢາກເຮັດຂ້ອຍກໍຂາຍ. ເອີນະ ເຈົ້າຊິວົນອີ່ສັງ? ປັນກັນແດ່ກໍຂອງໃຜຂອງມັນຕະຫວາ. ເອີ ເລື່ອງເຮັດຫັ້ນຂ້ອຍກໍບໍ່ວ່າດອກ ສຳຄັນແນວດຽວຢ່າຊິຂາຍເດີ ມູນພໍ່ມູນແມ່ນະ ແພງໄວ້ເສຍດາຍນະ. ກໍຍັງວ່າສູດຂ້ອຍ. ແມ່ນ ເຊັນໃຫ້ຂ້ອຍໂລດ. ກໍແມ່ນຢູ່ ແຕ່ຄັນບໍ່ຈຳເປັນອີ່ຫຼີຫັ້ນກໍບໍ່ຢາກໃຫ້ຂາຍ ມູນພໍ່ມູນແມ່. ບໍ່ຂາຍຊິເຮັດຫຍັງ? ເຮັດສວນກາເຟມາຈັກປີແລ້ວ ບໍ່ເຫັນຊິລວຍ. ເອີນະ ຂ້ອຍຊິຂາຍແລ້ວເອົາເງິນໄປລົງທຶນເຮັດແນວໃໝ່. ຊິເອົາໄປລົງທຶນອີ່ສັງ? ພວກເຈົ້າຊິຈັກເຮັດ ຊິຈັກຄ້າຈັກຂາຍບໍ່ດຽວນີ້? ມັນບໍ່ຍາກດອກໂຕນັ້ນ ຄັນຄົນສະຫຼາດ ເຈ້ຕູລາວຊິພາເຮັດດອກ. ຄິດຈັ່ງໃດຊິໄປລົງທຶນກັບເຈ້ຕູ? ບໍ່ຮູ້ບໍ່ ເຈ້ຕູນີ້ນັກຕົ້ມຕຸນໃດ໋. ເຂົາຮູ້ກັນໝົດບ້ານໝົດເມືອງ ພວກເຈົ້າບໍ່ຮູ້ ພວກເຈົ້າໄປຢູ່ໃສມາດຽວນີ້? ຕົບປາກເຈົ້າໃຫ້ຈ່ອຍ ເຈົ້າຊິມາຫາຄວາມບໍ່ຈິງໃສ່ຄົນອື່ນ ຈົນເຂົາຊິຟ້ອງເຈົ້າຫັ້ນ. ເອີນະ ເຫັນພວກຂ້ອຍຊິໄດ້ດີແລ້ວ ອິດສາເວົ້າໄປທົ່ວທີບ ຈົນເຂົາຊິໄໝຫົວເຈົ້າ. ຟັງອ້າຍນະພວກເຈົ້າ ເຮົາບໍ່ຈຳເປັນຕ້ອງເອົາເງິນໄປລົງທຶນເຮັດນັ້ນເຮັດນີ້ດອກ. ເຮົາເຮັດຮົ້ວເຮັດສວນ ປູກກາເຟນີ້ມັນກໍຊິໄດ້ດີດອກ. ດຽວນີ້ນີ້ອ້າຍໄດ້ປຸ໋ຍໃໝ່ມາ ປຸ໋ຍໂຕກະເດືອນນີ້ ເຂົາວ່າປຸ໋ຍດີ ປຸ໋ຍໂຕນີ້ນີ້ ໃສ່ນີ້ກາເຟງາມນີ້. ຄວາມຫວັງຂອງເຮົາຢູ່ນຳໂຕນີ້ນີ້ ນຳປຸ໋ຍໂຕກະເດືອນນີ້ ກາເຟປີນີ້ເຮົາຕ້ອງໄດ້ດີນະ. ຫຸກຂີ້ນີ້ ເຮັດກາເຟມາແຕ່ນ້ອຍຈົນໃຫຍ່ ເຫັນວ່າຊິລ່ຳຊິລວຍ. ເອີນະ ເຈົ້າບໍ່ຕ້ອງເວົ້າອ້າຍຈ່ອຍ ພວກຂ້ອຍຕັດສິນໃຈແລ້ວ. ເອົ້າ ສຸດພວກໂຕ ຄັນຊັ້ນ ຄັນວ່າເຫັນຜູ້ອື່ນດີກວ່າອ້າຍແລ້ວກະສຸດ. ສະບາຍດີເຈ້ຕູ. ສະບາຍດີ. ເອົາ ນັ່ງ ນັ່ງ ນັ່ງ. ຈັ່ງໃດ ໄດ້ລະບໍ່ເງິນຂາຍສວນຫັ້ນ? ໄດ້ແລ້ວເດ້ ຈັ່ງວ່າຊິເອົາມາໃຫ້ເຈົ້ານີ້ເຈ້ເອີຍ. ເອີ ຢູ່ໃສລະ? ແຕ່ວ່າເຮົາບໍ່ໄດ້ເຮັດບົດບັນທຶກສັນຍາກັນບໍ່ເຈ້? ໂອ້ຍ ຊິເຮັດອີ່ສັງເດ? ຂ້ອຍເຮັດທຸລະກິດກັບໝູ່ຂ້ອຍຫັ້ນເປັນພັນລ້ານ ຂ້ອຍຍັງບໍ່ໄດ້ເຮັດອີ່ສັງ. ອັນກະລາເງິນຊ້ຳຂອງພວກເຈົ້າຫັ້ນ ຂ້ອຍບໍ່ຕົ້ມບໍ່ຕົວະດອກ. ເອີ ຂ້ອຍກໍບໍ່ວ່າດອກເຈ້ ຂ້ອຍກໍເຊື່ອໃຈເຈົ້າຢູ່. ວ່າແຕ່ຜົນຕອບແທນນີ້ຫຼາຍບໍ່ເຈ້? ທົບເຄິ່ງໂລດນະ. ເຈົ້າເຮັດບໍ່ພໍປີນີ້ ເຈົ້າມີສ່ຳຂ້ອຍໂລດ. ສາທຸ ໃຫ້ສົມພອນປາກເດີເຈ້ເດີ. ເອີນາ. ໂອ້ ຊື້ລົດໃໝ່ບໍ່ນີ້? ຊື້ກໍຊື້ລົດມືສອງ ກະຈອກ. ເອີ ກໍຊື້ຕາມງົບນີ້ແຫຼະ. ປີນີ້ກາເຟເປັນຫຼາຍແດ່ ກໍເລີຍວ່າຊື້ ກໍຊິດີກວ່າຍ່າງຢູ່. ໂທ້ ເຈົ້າຢາກເວົ້າວ່າຂ້ອຍຍ່າງ ຂ້ອຍບໍ່ມີລົດຂີ່ຄືເຈົ້າຫັ້ນບໍ່ອ້າຍຈ່ອຍ? ເຈົ້າຮູ້ບໍ່ ລົດກະຈອກກະຈອກຄືຂອງເຈົ້ານີ້ ຄັນຂ້ອຍໄດ້ເງິນນຳເຈ້ຕູມານີ້ ຂ້ອຍຊື້ຈັກ 10 ຄັນມາເຕະຖິ້ມກໍໄດ້. ແມ່ນລະນະ. ອັນກູລະເມື່ອຍນຳພວກເວົ້າໃຫຍ່ຄືພວກມຶງເດ້. ໃຫ້ມັນມີຂີ່ກ່ອນໄປຈັ່ງມາເວົ້າຫັ້ນນະ. ມັນເປັນຈັ່ງໃດດຽວນີ້? ຫັ້ນເດ ເວົ້າສ່ຳນີ້ກະຄຽດ. ໂອ້ຍເນາະ. ໂອ້ຍ ເວົ້າໃຫ້ເພິ່ນຫຼາຍບໍ່ໄດ້ດອກ ເພິ່ນລວຍ. ກະບໍ່ໄດ້ວ່າໂຕເອງລວຍດອກ ແຕ່ກະພໍໃຊ້ເງິນຫັ້ນ. ແຕ່ວ່າພວກໂຕມັນເປັນຈັ່ງໃດດຽວນີ້ຫາ? ຄືໂພດຄືໂພແທ້ກັບອ້າຍກັບພີ່ຫັ້ນ. ກະຄິດວ່າເປັນອ້າຍເປັນນ້ອງກັນຢູ່ບໍ່ດຽວນີ້ຫາ? ໂອ້ຍ ຂ້ອຍບໍ່ກ້ານັບຍາດກັບເຈົ້າດອກ ຈະລວຍ. ໂອ້ຍ ໂພດ. ອ້າຍຈ່ອຍຫັ້ນນະ ກະລາມີລົດໃຫຍ່ສ່ຳນັ້ນ ເຮັດສ່ຳເພິ່ນລວຍອາແທ້ອາວ່າ. ຫັ້ນຕິ. ວ່າແຕ່ເຈ້ຕູນີ້ປານໃດຊິປັນເງິນໃຫ້ເຮົາ. ອັນນັ້ນກະພໍແລ້ວ ໂທຫາກະບໍ່ຮັບ ໄປຫາຢູ່ເຮືອນກະບໍ່ພໍ້. ຮອດຫຼາຍຄົນກະເວົ້າຄືອ້າຍຈ່ອຍນະກຸ. ເວົ້າອີສັງ? ເຂົາວ່າເຈ້ຕູນີ້ນັກຕົ້ມຕຸນ ຕົວະໃຫ້ຄົນໄປລົງທຶນນຳ ແລ້ວກະຕົ້ມເຂົາ. ບໍ່ວ່າເຮົາຊິຊວຍປານນັ້ນ ຄັນແມ່ນອີ່ຫຼີເຮົາເບິດໂຕອີ່ຫຼີເດ້ປືເອີຍ. ກະຈັ່ງວ່າອຸກໃຈຢູ່ນີ້ ມູນມັງອີ່ພໍ່ກະຂາຍໄປເບິດດະ. ໂອ້ ສາທຸ ຢ່າສູ່ໃຫ້ເປັນຈັ່ງຊັ້ນເທາະ ຕາຍແທ້ໆໄດ໋ນີ້. ເຈ້ຕູ ໃສສ່ວນແບ່ງຂອງພວກຂ້ອຍຫັ້ນ? ສ່ວນແບ່ງອີ່ສັງ? ເອົ້າ ກະໂຕເຈົ້າເອົາເງິນຂ້ອຍໄປລົງທຶນຫັ້ນເດ. ຕອນໃດກຸ້ງ? ເຮົາຄືບໍ່ເຫັນຮູ້. ຫ້ວຍ ແນວນີ້ໝາຍຄວາມວ່າແນວໃດນີ້? ເຈົ້າຊິໂກງຂ້ອຍບໍ່ນີ້? ແລ້ວແຕ່ຊິຄິດ. ຫ້ວຍ ເຈ້ຕູ ເຈົ້າຄືມາເວົ້ານຳໝາແນວນີ້? ຕົບປາກມຶງຫັ້ນ. ມຶງເວົ້າດີໆເດີ ຈັກໜ້ອຍກູຊິຟ້ອງພໍ່ມຶງຫັ້ນ. ໂຫ ຊິມາຟ້ອງພວກຂ້ອຍ? ພວກຂ້ອຍຕິຊິຟ້ອງເຈົ້າ ເຈົ້າມາໂກງພວກຂ້ອຍ. ຄັນມີຫຼັກຖານກະໄປຟ້ອງເອົາ ບໍ່ເຄີຍຢ້ານນີ້ແຫຼະ ເລື່ອງຂຶ້ນໂຮງຂຶ້ນສານຫັ້ນ. ເຈ້ຕູ ຄັນຈະໂກງຂ້ອຍ ພວກຂ້ອຍເບິດໂຕອີ່ຫຼີເດ້ຫັ້ນ. ອັນນັ້ນມັນເປັນບັນຫາຂອງຊຸມໂຕ ບໍ່ແມ່ນບັນຫາຂອງເຮົາ. ພວກໂຕຫາໂງ່ເອງ. ໜີ! ເອີ ເຈົ້າຈື່ໄວ້. ໜີ! ໂງ່ແລ້ວຍັງມາອວດສະຫຼາດ. ໂອ້ຍ ຈະແມ່ນກູເຫຼືອໃຈເດ້ ຊິເພິ່ງຜູ້ໃດເດ້ບາດນີ້. ອ້າຍຈ່ອຍ ຂ້ອຍມີເລື່ອງຊິເວົ້ານຳເຈົ້າ. ເລື່ອງອີ່ສັງ? ຂ້ອຍກັບສະປືຢາກມາຂໍໂທດເຈົ້າ. ຂໍໂທດເລື່ອງອີ່ສັງ? ກະເລື່ອງຂ້ອຍເຮັດບໍ່ດີກັບເຈົ້າຫັ້ນແຫຼະ ຂ້ອຍຜິດໄປແລ້ວ. ແມ່ນອ້າຍຈ່ອຍ ຂ້ອຍຜິດໄປແລ້ວ ຜິດທີ່ບໍ່ເຊື່ອເຈົ້າ. ເປັນຈັ່ງໃດ? ບໍ່ແມ່ນຖືກເຈ້ຕູຕົ້ມອີກແລ້ວແມ່ນບໍ່? ແມ່ນ ເຈ້ຕູຫັ້ນຕົ້ມພວກຂ້ອຍ. ຫັ້ນແຫຼະ ຄົງເວົ້າແລ້ວບໍ່ເຊື່ອ. ເຂົາຮູ້ກັນໝົດບ້ານໝົດເມືອງ ເຈ້ຕູລາວຄົນຂີ້ສໍ້ ຄົນຂີ້ຕົ້ມ. ເຫັນບໍ່? ເປັນຈັ່ງໃດບາດນີ້? ເບິດເລີຍລະອ້າຍຈ່ອຍ ມູນອີ່ພໍ່ຫັ້ນ ເທິງຂອງຂ້ອຍກັບຂອງສະປື. ແມ່ນ ບໍ່ຈັກຊິເຮັດຊິຫາຫຍັງແດ່ດຽວນີ້ຫັ້ນ. ເອົ້າ ຄັນບໍ່ຈັກເຮັດຈັກຫາ ບໍ່ຈັກຊິໄປໃສແລ້ວ ກະມາເຮັດນຳເຮົາຊັ້ນ. ແຕ່ວ່າໃຫ້ຊ່ອຍກັນໃດ໋ ບໍ່ແມ່ນໃຫ້ມານັ່ງກິນລ້າໆ ນອນລ້າໆ ຄືຫວ່າງກ່ອນໃດ໋. ເຮົາກະບໍ່ແມ່ນວ່າຂີ້ໂມ້ດອກ ປັດຈຸບັນນີ້ກະພໍຢູ່ພໍກິນຢູ່ ແຕ່ຂ້າໄດ້ປຸ໋ຍໂຕກະເດືອນມານີ້ ຜົນຜະລິດຜົນລະປູກກະໄດ້ດີໄດ້ຫຼາຍ. ແຕ່ວ່າອ້າຍນີ້ບໍ່ໄດ້ທະເຍີທະຍານຊິໄປເຮັດທຸລະກອກທຸລະກິດອີ່ສັງດອກ. ສ່ຳປູກກາເຟ ເຮັດກະເສດບ້ານເຮົານີ້ ມັນກະກຸ້ມຢູ່ກຸ້ມກິນແລ້ວ ຄັນວ່າເຮົາເຮັດເປັນ ໄດ້ປຸ໋ຍດີ ຄືປຸ໋ຍໂຕກະເດືອນນີ້ ຍອມຮັບ. ເຈົ້າບໍ່ຄຽດບໍ່ຮ້າຍຂ້ອຍບໍ່ອ້າຍຈ່ອຍ ທີ່ຂ້ອຍເຮັດບໍ່ດີກັບເຈົ້າຜ່ານມາ? ເລື່ອງຮ້າຍກະຮ້າຍ ເລື່ອງຄຽດກະຄຽດ ແຕ່ຊິເຮັດຈັ່ງໃດ? ນ້ອງ ນີ້ອ້າຍ ສາຍເລືອດມັນຕັດກັນບໍ່ຂາດ. ສາທຸອ້າຍຈ່ອຍເອີຍ ຕໍ່ໄປຂ້ອຍກະຊິບໍ່ລືມບຸນລືມຄຸນເຈົ້າດອກ ແລ້ວກະຊິບໍ່ເຮັດຄືຜ່ານມາອີກ. ເອີ ບໍ່ເປັນຫຍັງດອກ ແຕ່ວ່າວຽກຢາກໜັກແດ່ເດ້ ເພາະວ່າແຕ່ໄດ້ປຸ໋ຍໂຕກະເດືອນມານີ້ ຜົນລະປູກມັນດີ ເຮົາຊື້ສວນໄວ້ສອງສາມຕອນ ຊື້ເພີ່ມຫັ້ນ ແລ້ວເຮົາຊິປັນໃຫ້ພວກໂຕຜູ້ລະຕອນກ່ອນເດີ. ໂດຍ. ດີ ຄັນຊັ້ນ ໄປຕິ ໃຜຊິເຂົ້າໄປໃນເມືອງນຳກູ ເຂົ້າໄປເອົາປຸ໋ຍໂຕກະເດືອນມາໃສ່ກາເຟນີ້.